ຈັ່ງໃດຊະ ທາງເຈົ້າມີງົບຢູ່ໃດຊະ? ມີກໍບໍ່ຫຼາຍແລ້ວວ່າຊຽງເອີຍ ເພາະວ່າ ຍັງຂາດຈັກໂຕລາວວ່າ? ໂຕໄມ້ 48 ນີ້ ຄືຈັ່ງວ່າ 22 ໂຕບໍ ແລ້ວກໍກັບໄມ້ 5 ຄູນ 15 ສອງໂຕ. ສຳລັບຂ້ອຍນີ້ ເຂົາວ່າເຮືອນໜ້າຕ່າງຫຼາຍນີ້ງາມໄດ໋. ແມ່ນ. ມັນກະ ໂອ້ຍ ມັນງາມນະເນາະ ຄັນຊິເວົ້າກະມັນ ເບິ່ງແລ້ວມັນຂຶ້ນນະ. ມັນດູດີ. ມາເຖິງຂັ້ນນີ້ນະ ກໍໄດ້ວ່າບາງເທື່ອບາງທີກະຢາກໃຫ້ນ້ອງເພິ່ນເບິ່ງໜ້າງານ ກະຮັບຜິດຊອບອັນເຮືອນຕົວເອງນຳນະ ໂດຍ ທາງນ້ອງປັອບນະ ເພາະວ່າບາງເທື່ອຊ່າງເພິ່ນ ບາງເທື່ອທີມງານບໍ່ໄດ້ເຂົ້າມາ ກະທາງເທື່ອນ້ອງເພິ່ນຢູ່ ກະຢາກໃຫ້ຕົວໃດມັນບໍ່ດີບໍ່ງາມ ເຈົ້າກະສາມາດບອກເພິ່ນກະໄດ້ຫັ້ນນະເນາະ. ໂດຍ ເພາະວ່າມັນເຫຼືອຢູ່ 29 ລ້ານ. ໂດຍ. ແລະທີ່ເຮົາຄຸຍນຳກັນກ່ອນໜ້ານະວ່າຢາກໃຫ້ຄ່າຊ່າງນັ້ນ 25 ລ້ານ ແຕ່ວ່າບັດເຮືອນນ້ອງປັອບມັນມີເພີ່ມໄປຂ້າງໜ້າ ປິດໜ້າຕ່າງໂຕມີສອງລັອກ ແລ້ວກໍໃສ່ປະຕູໃຫຍ່. ໂດຍ. ກໍເລີຍຢາກເພີ່ມໃຫ້ທາງພໍ່ຊ່າງນັ້ນອີກລ້ານໜຶ່ງ ພີ່ນ້ອງ ເປັນ 26 ລ້ານ. ໂດຍ. ເພາະວ່າຢາກເຮັດໃຫ້ເຫັນໃຈລາວນຳແດ່ນະ ພີ່ນ້ອງ ເພາະວ່າໜ້າງານມັນເພີ່ມຫັ້ນນະ ເພາະວ່າມັນແຕກຕ່າງກັນ. ອໍ ພີ່ນ້ອງເອີຍເນາະ ຈວດຈາດອີ່ຫຼີນີ້ເນາະ. ອໍ ເຮືອນຫຼັງບັກໃຫຍ່ພີ່ນ້ອງເອີຍ. ອັນນ່າ ມື້ວັນສຸກເນາະ ສຸກ ເສົາ ສາມມື້ນີ້ ຂຶ້ນໂຄງຮ່າງກໍຖືວ່າເທິງໆນັ້ນແລ້ວເບິດໃດ໋ ເຫຼືອແຕ່ເຂົ້າຜາ ເອີຍ ບໍ່ແມ່ນ ເຫຼືອແຕ່ມຸງເນາະ ມຸງ ແລ້ວກໍສັງກະສີກໍມາແລ້ວພີ່ນ້ອງເອີຍ ທາງບ່າວບຸນສາລະວັນເນາະ. ອັນນີ້ກໍທາງທີມງານໃນຊ່ອງທາງບ່າວບຸນສາລະວັນ ອັນນ່າ ຮັບຜິດຊອບເນາະພີ່ນ້ອງເນາະ ກໍໄດ້ມອບຮຽບຮ້ອຍແລ້ວພີ່ນ້ອງເນາະ. ໂອ້ຍ ເອົາ ດຽວມາເບິ່ງນຳກັນຊ່ວງຄ່ອຍຄ່ຳລົງແລງເດີພີ່ນ້ອງເດີເນາະ ມາຕິດຕາມອັບເດດເບິ່ງນຳກັນເນາະ. ຫາກໍມາແຕ່ ອັນນ່າ ເຂດພຸ້ນລະພີ່ນ້ອງເນາະ ທາງນ້ອງສຸທິດາເນາະ ຫຼາຍຜູ້ຫຼາຍຄົນ ພີ່ນ້ອງ FC ເຮົາກໍກຳລັງໃຫ້ຄວາມສົນໃຈທາງອີ່ຫຼ້າເພິ່ນເນາະພີ່ນ້ອງເນາະ. ເອົາເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ມາພົບເຈີກັນຊ່ວງຈາຄ່ອຍຄ່ຳລົງແລງ ຊ່ວງຫຼາຍນີ້ມາແຕ່ຕອນເຊົ້າ ແລ້ວກະຕອນແລງບໍ່ໄດ້ມາເນາະ ກໍເລີຍມາຕອນແລງນີ້ແຫຼະ ບັດນີ້ພີ່ນ້ອງເອີຍ ມາແລ້ວກໍເບິ່ງຮຽບຮ້ອຍແລ້ວ ເປັນລົບເປັນຫຍັງເນາະ. ໂອ້ ເອົາ ນ້ອງສີ ມາຢືນຢູ່ພີ້ກ່ອນ ບໍ່ໄດ້ພໍນານແຫຼະ. ເອົາ ສະບາຍດີ ສະບາຍດີທັງພີ່ນ້ອງນຳເນາະ. ເປັນຈັ່ງໃດມື້ນີ້ເນາະ ວຽກເຮືອນຊານ ເກັບໄມ້ຊ່ອຍເອື້ອຍບໍ່? ໂດຍ. ແລ້ວບໍ່ແລ້ວເນາະ? ໂດຍ. ໂອ້ ສະອາດເລີຍພີ່ນ້ອງເນາະ. ປົກກະຕິນີ້ ໃຕ້ຖົນໃຕ້ຕາລ່າງນີ້ມີແຕ່ເສດໄມ້ເສດຕອກ ອັນນ່າ ເຕັມຢູ່. ດີແລ້ວເນາະ ເກັບແລ້ວເຮົາກໍເອົາໄວ້ຈຸເນາະ. ໂດຍ. ເອົາມາກ່ອນ. ໂອ້ຍ ເອົາ ອັນນີ້ບໍ່ຊຽງຂໍກ່ອງໜຶ່ງເດີ. ໂດຍ. ເອົາລະ ເອົາໄປແບ່ງກັນ. ຂອບໃຈເດີ. ໂອເຄ. ໂອ້ຍ ໃຫ້ເອື້ອຍເຈົ້າກໍໄດ້ ລາວກິນຢູ່ບໍ່? ກິນນົມກ່ອນ ບໍ່ໄຫວແລ້ວພີ່ນ້ອງເອີຍ ຫິວເຂົ້າແຮງ. ໂອ້ຍ ເອົາເດີ. ໂດຍ ໂດຍ ເອົາ ປ້າລຸງແລ້ວກໍອ້າຍນຳເດີ. ໂດຍ ບໍ່ມີຫຍັງຝາກ ມີແຕ່ນົມຫັ້ນແຫຼະ ຄົນລະກ່ອງ. ໂດຍ ຂອບໃຈເດີ. ໂດຍ ໂດຍ ອ້າຍກໍຊິກິນນຳນີ້ແຫຼະ. ໂດຍ ບໍ່ໄຫວ. ດຽວໄປຫາແນວຕັດກ່ອນເດີ. ອ່ະ ຖົງຢາງມາຝາກໃສ່ເຄື່ອງຂອງ. ເປັນຈັ່ງໃດປະທານ? ຄືນັ່ງກົ້ມແທ້ດຽວນີ້. ໂອ້ຍ ເມື່ອຍເດ. ນີ້ ນີ້ນະ ນີ້ ເອົາໄດ້ ໄດ້ບໍ່? ນີ້ແຫຼະພີ່ນ້ອງເອີຍ. ຫິວເຂົ້າແລ້ວ ຫິວເຂົ້າ ແຕ່ວ່າຊິມາຫາກິນເຂົ້າກ່ອນນີ້ນະ. ແຕ່ວ່າມານີ້ແລ້ວກະຖືວ່າຊິຄ່ຳຢູ່ນີ້ແລ້ວມື້ນີ້. ໂດຍ. ແລ້ວກໍມື້ອື່ນຈັ່ງວ່າກັນ ມາແຕ່ ອັນນ່າ ຫາແຕ່ນ້ອງສຸທິດາ. ເປັນເຄສກຳລັງໃຫ້ຄວາມສົນໃຈ. ໂດຍ. ພີ່ນ້ອງເອີຍ ສຸທິດາ ລູກເຄິ່ງຜູ້ໄທ ເວົ້າລາວນີ້ແຕກໂຄບ. ໂອ້ ໂອ້ ຄັກເດ້. ນີ້ເດ້ ເຮືອນລາວຢູ່ໝ່ອງອັນຕິດໝ່ອງອັນນ່າ ໃກ້ໆ ຢູ່ບ້ານສະແລວຫັ້ນເດ້. ບໍ່? ຢູ່ກັບພໍ່ສອງຄົນ ແລະ ພໍ່ລາວນັ້ນ 66 ປີ. ລູກນັ້ນ 7 ປີ. ໂອ້ ໄດ້ ໄດ້ເດັກນ້ອຍລາວເວົ້າ ລາວກໍບອກຢູ່ ຂ້ອຍນັ້ນ 58 ປີນະ ຂ້ອຍເອົາເມຍນັ້ນ ເມຍນ້ອຍຂ້ອຍນັ້ນ 14 ປີລາວວ່າ. ແຕ່ວ່າຢູ່ນຳກັນນະໄດ້ປີປາຍ ກໍເລີກລາຈາກກັນ ຕອນນີ້ຢູ່ກັບພໍ່ກັບເຮືອນອັນພໍ່ລູກສອງຄົນ. ເອົາມາແລ້ວ. ໂອ້ ເວົ້ານີ້ ໂອ້ຍ ສຸດຍອດ. ນ້ອງສາຍໄໝໂລດ ຄັນຊິເວົ້າກະ. ບໍ່ ເບິ່ງນ້ອງສາຍໄໝ ນ້ອງສາຍໄໝແລ້ວກໍແລ້ວ ລ້າງຖ້ວຍລ້າງບ່ວງຫຍັງນີ້ເປັນເບິດ. ຈັກປີກໍ 7 ປີປາຍ 7 ປີ 7 ປີ. ສຸດຍອດແລ້ວ ເຮັດຫຍັງກໍເປັນເນາະ ເປັນເບິດໄດ້ ຮູ້ຈັກຄວາມເວົ້າ ໜ້າຕາມີຄິ້ວຫຼົກ ແກ້ມບ້ອງອີກ ຍິ້ມແກ້ມບ້ອງອີກ. ໄດ້ ເປັນຮອງແຄ່ທາງນີ້ ເປັນຮອງແລ້ວທາງນີ້ນະ. ອັນລາຍການໄມ້ ອັນທາງບໍ່ຊຽງອັນນັ້ນຢູ່ບໍ່? ເຈົ້າໄດ້ອັນພໍໄດ້ເອົາແລ້ວ ລາຍການໄມ້ຕົວໃດນະ? ລາວວ່າພໍ່ຊ່າງລາວວ່າມັນຂາດຢູ່ນະ ພວກໄມ້ 48 ກັບໄມ້. ກໍເຫັນອັນທີມງານແຈ້ງບອກຢູ່. ໂດຍ. ນີ້ໄດ້ຊະ ທາງເຈົ້າມີງົບຢູ່ໃນຊະ? ມີກໍບໍ່ຫຼາຍແລ້ວວ່າຊຽງເອີຍ ເພາະວ່າ ຍັງຂາດຈັກໂຕລາວວ່າ? ໂຕໄມ້ 48 ນີ້ ຄືຈັ່ງວ່າ 22 ໂຕບໍ່ ແລ້ວກໍກັບໄມ້ 5 ຄູນ 15 ສອງໂຕ ເພາະວ່າເຮັດບັນໄດກັບນີ້ເດ້. ອໍ ບັນໄດບໍ່ມີ ແມ່ກັບຂັ້ນແມ່ນ ໂຕນັ້ນ ລາວວ່ານະ ຂ້ອຍຖາມລາວນະ ກໍເລີຍວ່າ ທາງໃດເດ້ ວ່າທາງ ໂອ້ ໄມ້ 48 ຂາດຫຼາຍເດ້ເນາະ. ແມ່ນ ເພາະວ່າມັນໃຊ້ເສັ້ນຝາມັນອ້ອມເບິດເດ້. ກັບຂ້າງໜ້ານຳແດ່ ຂ້າງໜ້ານຳແດ່ ວ່າຊິວ່າ ແນວໃດຊະ ກໍຖາມໝູ່ຄູ່ຫັ້ນແຫຼະ ເພາະວ່ານຳຂ້ອຍນະ ມື້ນີ້ຂ້ອຍຈ່າຍໄມ້ຜາເຊລາໄປແລ້ວນັ້ນ 15 ລ້ານ. ເງິນທັງເບິດທັງມວນນຳຂ້ອຍນັ້ນມີຢູ່ 44 ລ້ານ. ບໍ່? ມື້ນີ້ລົບອອກໄປ 15 ເບິ່ງເດີ. ມາເບິ່ງກ່ອນພີ່ນ້ອງ. ເຫຼືອເທົ່າໃດ? 29 44 44 ລົບ 15 39 ບໍ່? ໃຫ້ເບິ່ງເດີ ເຫຼືອ 29 ເຫຼືອ 29 ລ້ານເນາະ. 29 ແລ້ວບັດນີ້ຄ່າຊ່າງນະ 25 ແຕ່ວ່າຂ້ອຍຄິດນັ້ນວ່າຢາກເພີ່ມໃຫ້ລາວຈັກລ້ານໜຶ່ງເປັນ 26 ຊະ ເພາະວ່າຂ້າງໜ້ານີ້ປິດເບິດເລີຍ. ເພາະວ່າແຕກຕ່າງຄືອັນນ່າ ເຮືອນທາງນ້ອງໃຈດີບັດປ່ອຍໂລ່ງນະ ແບບ ແມ່ນ ຢາກເຫັນໃຈທາງຊ່າງນຳແດ່ນະພີ່ນ້ອງເອີຍ. ເພາະວ່າມັນໜ້າງານມັນກໍຫຼາຍກວ່າທີ່ອັນເຂດອື່ນເນາະ ກໍເລີຍວ່າຢາກເພີ່ມໃຫ້ລາວເປັນ 26 ຫັ້ນນະ. ກໍໄດ້ ພໍມີ ພູດຄຸຍກັນ. ໂດຍ ພໍມີກຳລັງໃຈ. ແມ່ນ ທາງຊ່າງນະ ເຮົາກໍບໍ່ນັ້ນນະພີ່ນ້ອງ ຕາມເຫດຜົນບໍ່ເຊັງໄດ໋ນີ້ນະ. ແມ່ນໆ ກໍເຫັນດີນຳຢູ່ເນາະ ເພາະວ່າມັນ ຂ້ອຍປະທັບໃຈຕົງທີ່ລາວຕໍ່ໄມ້ ງາມເນາະ ແບບວ່າ ລາຍລະອຽດ ແບບວ່າ ບໍ່ມີ ສົ້ນ ຍັດໃສ່ກັບສົ້ນ ແລ້ວກໍຕອກຍຶດ ໃຫ້ເຈົ້າສັງເກດເບິ່ງເດີ ແຕ່ລະໂຕ ອັນແບບນີ້ນະ ເຫັນບໍ່ ເວລາຕໍ່ນະ. ໂດຍ. ລາວຊິເອົາສົ້ນໂຕຕໍ່ຢັນໃສ່ກັບໂຕຄານໂຕນີ້ເລີຍ ໂຕກ່າຍລົງມານະ. ຖືວ່າປະສົບການເນາະ ແບບ ຕອກຍັດກໍແມ່ນແໜ້ນຕຶງ ໆ ແໜ້ນ ບໍ່ມີຄວາຍລົມພັດມານີ້ນອນສະບາຍແບບນີ້ນະ. ແມ່ນ ຄັກຢູ່. ຖືວ່າໂອເຄພີ່ນ້ອງເອີຍເນາະ. ເພາະວ່ານຳຂ້ອຍກໍຍັງເຫຼືອໃຊ້ຊຸດນັ້ນ ເຫັນບໍ່ ຂ້ອຍລົບມາແລ້ວ 29 ລ້ານ ເຫຼືອຢູ່ 3 ລ້ານ ຕົວນີ້ນະ ເຫຼືອອັນວ່າຢາກໃຫ້ຄ່າຊ່າງລາວນັ້ນຈັກ 26 ລ້ານຊະ. ເພາະວ່າຕົວທາງໜ້ານີ້ເຮົາປິດເບິດສອງເດ້ ກັບດຶງມາໃສ່ປະຕູ ປະຕູໃຫຍ່ນຳແດ່. ປະຕູໂປ່ງຢ້ຽມທາງບານທາງນີ້ນະ ຍິນທາງບ່າວບຸນບ້ານປ່າວ່າຊິຮັບຜິດຊອບຕົວນີ້. ຊິຮັບໃນສ່ວນນີ້ ອັນນ່າເປັນວົງກົບຫັ້ນນະ ວົງກົບ ແຕ່ວ່າບານຄັນວ່າພໍກໍຈັ່ງ ໃຜມີກໍຈັ່ງຊ່ອຍກັນ. ຕົວບານນີ້ເນາະ ຕົວບານນີ້ກໍໜັກເຕີບເດ້ ບໍ່ຊຽງເດ້. ໜັກນະ ເພາະວ່າໃສ່ອັນໂປ່ງຢ້ຽມນັ້ນ ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ແປດ. ລວມວົງໃຫຍ່ບາດ ໄລ່ແລ້ວບໍ່ວົງໃຫຍ່? ວົງໃຫຍ່ບໍ່ກ່ຽວ ວົງໃຫຍ່ ວົງຢືນກໍ ວົງຢືນຫ້ອງມັນສອງ ຕົວໃຫຍ່ຫັ້ນອີກເປັນສາມ. ໜັກຢູ່ເດ້. ກະຈັ່ງວ່າກັນ ອັນນີ້ ອັນ ເພາະວ່າທາງອ້າຍເຈົ້າພາບໃຫຍ່ເນາະ ຄັນຊິເວົ້າກໍເພາະວ່າ ໂດຍ ເງິນເພິ່ນຫຼາຍກວ່າໝູ່ນະພີ່ນ້ອງ ໂດຍ ວ່າ 40 ປາຍລ້ານນຳບໍ່ເຊື່ອນີ້ ເພິ່ນວ່າຢາກໃຫ້ເຮັດຈຸດປະສົງປະມານນີ້. ໃຫ້ໃສ່ໜ້າຕ່າງໃຫ້ຕາມທຸກມຸມເລີຍ ແລ້ວມັນຈັ່ງງາມວ່າຊັ້ນ. ກໍດີຄືກັນ ເວລາເຮົານັ້ນກໍແບບມັນ ເວລາຟ້າຝົນມັນຈັ່ງໂລ່ງເນາະ. ຍາມມັນນັ້ນ ກໍ ສຳລັບຂ້ອຍນີ້ເຂົາວ່າເຮືອນໜ້າຕ່າງຫຼາຍນີ້ງາມໄດ໋. ແມ່ນ. ມັນກະ ໂອ້ຍ ມັນງາມນະເນາະ ຄັນຊິເວົ້າກະມັນ ເບິ່ງແລ້ວມັນຂຶ້ນນະ. ມັນດູດີພີ່ນ້ອງເອີຍ ກໍໄດ້ວ່າອັນນີ້ເຮົາກໍຕາມຈຸດປະສົງທາງຜູ້ໃຫຍ່ນຳແດ່ເນາະ ແລ້ວກໍທາງ ໂດຍ FC ພໍ່ລຸງທີ່ເພິ່ນຕິດຕາມ ແລະເພິ່ນເຫັນດີນຳເບິດຫັ້ນນະ. ໂດຍ. ກໍໄດ້ວ່າຫັ້ນແຫຼະ ເລື່ອງໄມ້ 48 ນີ້ ບໍ່ເຊື່ອງ ດຽວຈະຂໍແຄນເຊິນກ່ອນກໍໄດ້ເດີ ດຽວຈະຂໍເກັບເງິນໄວ້ກ່ອນ 3 ລ້ານ. ໄດ້ ໄດ້. ເພື່ອແບບວ່າຫຍັງຂາດລອບໜ້າກໍຈັ່ງວ່າກັນຫັ້ນນະພີ່ນ້ອງ. ເພາະວ່າປຶກສາກັບໝູ່ເບິ່ງ ມື້ແລງກະຄຸຍກັນເບິ່ງວ່າໝູ່ຍັງມີສ່ວນໃດແດ່ ນຳຂ້ອຍນັ້ນ ທີແລກເຫຼືອຢູ່ລ້ານໜຶ່ງ ເຫຼືອຈາກຈ່າຍໄມ້ຈ່າຍຫຍັງ ແລ້ວບັດນີ້ຂ້ອຍຊື້ຕະປູມາໃຫ້ກັບຕະປູ 10 ແກັດໜຶ່ງມື້ເຊົ້ານີ້ ແລ້ວກໍຊື້ກັບຕະປູ 4 ໂລ. ໂດຍ ແລ້ວດຽວ ຍັງເຫຼືອຢູ່ ມື້ແລງກໍດຽວປຶກສາກັນ ຄຳວ່າໃຜຊິຮັບຜິດຊອບກໍຈັ່ງມື້ອື່ນກໍຊື້ມາມອບໃຫ້ລາວ. ແມ່ນ. ຊ່າງເພິ່ນອັນນີ້ພີ່ນ້ອງ ເພາະວ່າຄຳວ່າມີແລ້ວກໍແບບເຮົາກໍໄດ້ ໂທໂລດຫັ້ນນະ. ແມ່ນ ເພື່ອວ່າອີ່ຫຍັງ ເພື່ອ ບໍ່ ມື້ອື່ນນີ້ມັນແລ້ວເດ້. ໂອ້ຍ ມື້ອື່ນກໍຂຶ້ນຫຼັງຄານີ້ກໍ ເຂົ້າໄມ້ຜາຊະລາຂອບຂ້າງນີ້ກໍແມ່ນ ລາວກໍຊິຕີໃສ່ ໂອ້ ເອົາມົງກົບມາແລ້ວເດ້ ມື້ອື່ນນະ. ເພາະວ່າ ແລ້ວແລ້ວເດ້ນີ້ເນາະ. ມັນຊິໄດ້ຢາຍຕົວນີ້ນຳນີ້ເດ້. ຂ້າງນັ້ນ ຂ້າງນັ້ນ ແມ່ນ ຢາຍທັງອັນໂຕທີໆ ແນ່ເນາະ. ແມ່ນ ຢາຍນັ້ນ ແລ້ວກໍມັນໄດ້ຂຶ້ນຕົວນີ້ຂຶ້ນຂ້າງນັ້ນເອງ ກໍຈະເບິ່ງນຳກັນນັ້ນແຫຼະ. ໂດຍ. ພວກແປ້ນພວກຫຍັງນີ້ນຳແດ່. ແປ້ນນີ້ກໍລາວຍັງບໍ່ທັນໄດ້ກົບ. ແມ່ນ ແຕ່ແປ້ນນີ້ບໍ່ຮູ້ວ່າຊິພໍບໍ່ ຫຼືວ່າຈັ່ງໃດ ດຽວປູເບິ່ງກ່ອນລາວ ຂ້ອຍຖາມ. ບໍ່ເປັນຫຍັງ ໃຫ້ລາວປູໄວ້ກ່ອນກໍໄດ້. ເອົາ ມັນຂາດເຫຼືອສ່ຳໃດຈັ່ງວ່າກັນເນາະ. ໂດຍ. ໂອ້ ບໍ່ໄວດອກເນາະ ມື້ອື່ນຂຶ້ນຫຼັງຄາແລ້ວ. ບໍ່ດົນນະ. ນັ້ນແຫຼະກໍຈັ່ງວ່ານະ ຈວດໄດ້ດີຫວາ. ໂອ້ ເບິ່ງໄດ້ສາ ທີມງານເຮົາເປັນອຸປະກອນນີ້ຕ້ອງໃຫ້ທັນຊ່າງໄດ້ແບບນີ້. ຊ່າງຈວດ ເຄື່ອງເຮົາບໍ່ຄົບນີ້ ຊ້າແລ້ວເນາະ. ໂລເລນີ້ບໍ່ໄດ້ເດ້ແບບນີ້ ຕ້ອງຕື່ນແຕ່ເຊົ້າໆ ໂລດໄດ້ແບບນີ້. ໄດ້ກໍປຶກສາຫາລືກັນເບິ່ງວ່າເຮັດໄດ້. ດີເນາະ ເພິ່ນກໍເຕັມໃຈເຮັດງານໜ້າງານໃຫ້ເຮົາແລ້ວ ບໍ່ແຊງກໍໄດ້ວ່າຢາກເພີ່ມໃຫ້ທາງທີມງານຊ່າງເປັນອີກລ້ານໜຶ່ງ ເປັນ 26 ລ້ານນະ ພີ່ນ້ອງເອີຍ. ໂດຍ ພໍມີກຳລັງໃຈເນາະ. ແມ່ນ ກຳໜຶ່ງມາໜ້າງານມັນກໍເພີ່ມອີກແດ່ນະ. ຄັນວ່າເຮົາບໍ່ໃຫ້ ມັນຊິແຕກຕ່າງກັນຢູ່. ແມ່ນ ຄັນວ່າເຮົາບໍ່ໃຫ້ກໍຄືຊິວ່າແບບ ມັນກໍຄືຊິວ່າແບບອັນນີ້ໂພດຫັ້ນນະພີ່ນ້ອງ ເພາະວ່າລາຄານີ້ກໍຢູ່ພຸ້ນນີ້ມັນລົບກັນຫຼາຍນະ. ແມ່ນ ຄັນຊິເວົ້າກັນເນາະ. ແມ່ນ ລາຄາລົບກັນຫຼາຍສຳລັບທາງອີກຊ່າງໜຶ່ງນະພີ່ນ້ອງເອີຍ. ແມ່ນ ນັ້ນແຫຼະ ໄວ້ເຊີໄພລາວຊະ. ບໍ່ໄດ້ເຊີໄພໄດ້ ແຈ້ງບອກລາວແຫຼະ. ແຈ້ງແລ້ວບໍ່? ພູດຄຸຍກັບລາວນັ້ນ ລາວຈັ່ງວ່າເຮັດງານບອມໆນະ. ຈັ່ງພໍແລ້ວ ແລ້ວບໍ່ຢູ່ ມັນເປັນແນວນີ້ໄດ໋. ບໍ່ຕິເພິ່ນດອກ ບໍ່ຊຽງເອີຍ. ຄືເຮົາຄືເຮັດງານຄືກັນແລ້ວ ຕໍ່ແກ່ ເອົ້າ ດຽວເພີ່ມເງິນເດືອນຂຶ້ນໃຫ້ນີ້ໂຍ. ຕັ້ງອົກຕັ້ງໃຈຢູ່ ໜ້າງານນີ້ກໍງາມເນາະ ກໍຕັ້ງອົກຕັ້ງໃຈຂຶ້ນອີກນະ. ແມ່ນ ພີ່ນ້ອງ ລາວກໍບໍ່ຊຽງແຈ້ງບອກແລ້ວມື້ວານນີ້ ລາວກໍດີໃຈແລ້ວ. ໂອ້ຍ ໂດຍ ຂອບໃຈຫຼາຍໆ ລູກ ລາວວ່າ. ກໍສົມມາພາຄວນຢູ່. ໂດຍ ສ່ວນຕົວຂ້ອຍກໍໄດ້ ເພາະວ່າມັນກໍຄ່ອນຂ້າງຈະຫ່າງກັນ ຄືເຈົ້າເວົ້າຫັ້ນແຫຼະ ກັບອີກຢ່າງ. ໂອ້ ຫ່າງຫຼາຍ ຫ່າງຫຼາຍ. ລາວກໍເອົາສ່ຳນີ້ກໍຖືວ່າ ແມ່ນ ໂອເຄຫັ້ນນະ. ແມ່ນ ເພິ່ນກໍວ່າແພງດອກເນາະ. ແມ່ນ ຍືດຢ່ອນເອົາກັນ. ໜ້າງານມັນກໍຫຼາຍຄືເວົ້າຫັ້ນແຫຼະ. ໂດຍ ຊະເນາະ ອັນນ່າ ໂດຍ ສັງກະສີກໍມາແລ້ວເນາະ. ຄົບຮຽບຮ້ອຍ. ໂອ້ຍ ພ້ອມປະທະເລີຍນີ້ເນາະ. ຈັດການໃຫ້ ເພິ່ນວ່າ ລາວວ່າ ມື້ອື່ນໄດ້ມຸງແລ້ວ ທາງນັ້ນກໍໃສ່ໂລດ ທາງນີ້ກໍມາເດີ ມາສົ່ງເນາະ. ຮຽບຮ້ອຍເລີຍຕິ? ຮຽບຮ້ອຍ ຈວດຄືກັນ ລາວກໍນັ້ນ. ຮະ ອອກມືເລີຍເຈົ້າກັນເນາະ. ອອກໄປກິນເຂົ້າກັນບໍ່ຊຽງ. ຄືກັນລະ ຈົບຈາກນີ້ກໍແມ່ນຄືກັນ ພັກເບຣກກ່ອນບາດ ພັກເບຣກກິນເຂົ້າມື້ອື່ນພຸ້ນລະ ຈັ່ງ ສະບາຍດີເດີ ຈັ່ງວ່າກັນເນາະ. ສະບາຍດີ ແມ່ນ. ໂດຍ ໄປ ດຽວຍ່າງເລາະເບິ່ງກ່ອນບາດນີ້ພີ່ນ້ອງ. ໂດຍ ລອບໆນຳກັນ ຄ່ອຍຄ່ຳລົງແລງ. ແມ່ນ. ເອົາ ພີ່ນ້ອງເນາະ ມາຕໍ່ນຳກັນອີກ ພໍດີພັກເບຣກເກືອບ 10 ນາທີກີ້ນີ້ເນາະ ຄຸຍວຽກງານຫຼັງໄມນຳແດ່ກັບທີມງານ ເພາະວ່ານີ້ແຫຼະພີ່ນ້ອງເອີຍ ວຽກທາງນັກເຮັດຂອງທາງນ້ອງປັອບເນາະ ຫຼືວ່າທາງເຮືອນຊານ. ໂອ້ ນີ້ກໍເນາະ ພຸ້ນເດ້ນີ້ ຈັກຄ່ຳຈັກມືດ ໄປເຮັດຫຍັງອັນນີ້ເນາະ? ບໍ່ຮູ້ຄືກັນ. ໂດຍ ເອົາອັນນີ້ໄມ້ແດ່. ໂອ້ ງາມແທ້ໄມ້ລຳອັນນີ້ເນາະ. ໂດຍ. ເຫັນລາວຕາກເສື້ອຜ້າ. ແມ່ນ. ຄັກຢູ່ເດ້ນີ້. ໂດຍ. ຊ່າງເຮົາເມືອຈັກໂມງເນາະ ແຕ່ລະມື້? ກະມື້ນີ້ຫັ້ນ 5 ໂມງບໍ? 5 ໂມງກາຍ ແຕ່ບາງມື້ຫັ້ນກະ 4 ໂມງກໍມີ. ໂອ້ ແຕ່ວ່າມື້ນີ້ນີ້ກະຊິຢູ່ປະມານ 5 ໂມງນີ້ແຫຼະເນາະ. ໂດຍ. ກັນນະ ຂັ້ນຕອນທາງເທິງຫຼັງຄານີ້ເຫຼືອແຕ່ມຸງບາດນີ້ເນາະ. ໂດຍ. ໂອ້ ຢູ່ເບື້ອງຫັ້ນຍັງຢູ່. ໂອ້ ໄວເນາະ. ເປັນຈັ່ງໃດສຳລັບທາງເຈົ້າຂອງເຮືອນຊານ ສຳລັບທາງເຫັນຮູບໂຄງຮ່າງໂຄງສ້າງໜ້າງານ? ດີໃຈ. ງາມຢູ່ບໍ່? ແມ່ນ. ແລ້ວກໍ ງາມ ໂອເຄຢູ່ບໍ່? ໂດຍ ໂອເຄ. ບໍ່ໄດ້ວິດບໍ່ໄດ້ວຽວແບບອັນນີ້ລະວ່າເນາະ? ບໍ່. ຖືກໃຈຢູ່ເນາະ? ໂດຍ ໄປຕາມສ້າງຕະຫຼອດຫັ້ນແຫຼ້ວ. ເພາະວ່າອັນນີ້ກໍຄືບໍ່ແມ່ນເວົ້າຈັ່ງຊັ້ນຈັ່ງຊີ້ແຫຼະພີ່ນ້ອງເອີຍ. ໂດຍ ບໍ່ແຊງກະຫຼັງໄມນຳແດ່ເນາະ ບໍ່ແມ່ນວ່າຢາກໃຫ້ນ້ອງເພິ່ນແບບກ່ຽວກັບຈຸກຈິກໜ້າງານດອກກະ. ໂດຍ. ເພາະວ່າເຮົາມາເຖິງຂັ້ນນີ້ນະ ກໍໄດ້ວ່າບາງເທື່ອບາງທີກະຢາກໃຫ້ນ້ອງເພິ່ນເບິ່ງໜ້າງານ ກະຮັບຜິດຊອບອັນເຮືອນຕົວເອງນຳນະ. ໂດຍ ທາງນ້ອງປັອບນະ ເພາະວ່າບາງເທື່ອຊ່າງເພິ່ນ ບາງເທື່ອທີມງານບໍ່ໄດ້ເຂົ້າມາ ກະບາງເທື່ອນ້ອງເພິ່ນຢູ່ ກະຢາກໃຫ້ຕົວໃດມັນບໍ່ດີບໍ່ງາມ ເຈົ້າກະສາມາດບອກເພິ່ນກະໄດ້ຫັ້ນນະເນາະ. ໂດຍ ເພາະວ່າມັນໜຶ່ງມາມັນກະເຮືອນເຮົາກະແມ່ນ ແລ້ວກະ ໂດຍ ຖ້າວ່າ ຖ້າເຮົາຍົກຕົວຢ່າງວ່າ ໂອ້ຍ ແລ້ວແຕ່ເພິ່ນຊິເຮັດໃຫ້ ເຮົາເອົາຈັ່ງໃດກໍໄດ້ ກະມັນກໍແມ່ນ ແຕ່ວ່າຖ້າວ່າມັນບໍ່ດີບໍ່ງາມມາແລ້ວ ມັນຜິດພາດມາແລ້ວນີ້ ສົມຜົນສະຫຼຸບມາແລ້ວ ກໍຄືເຈົ້າຂອງເຮືອນຊານ ຄືທີ່ເຮົານອນເອງນີ້ ມັນກໍຊິລຳບາກເນາະ. ໂດຍ. ເພາະສະນັ້ນກະເຮົາສາມາດບອກຊ່າງເພິ່ນໄດ້ ຄືບໍ່ຊຽງນັ້ນ ໂດຍ ຄຸຍກັບພໍ່ຊ່າງເພິ່ນແລ້ວວ່າ ມັນບໍ່ດີບໍ່ງາມ ກໍເບິ່ງໃຫ້ ອັນນ່າ ທາງເຮືອນທາງນ້ອງໆເພິ່ນດີໆເດີພໍ່ເດີ ແລ້ວກໍ ໂດຍ ໂອເຄ ແລ້ວກໍ ແຕ່ວ່າອັນໃດມັນບໍ່ດີບໍ່ງາມ ຫຼືວ່າພໍ່ບໍ່ເຂົ້າໃຈ ກໍໂທຫາທີມງານ. ໂດຍ. ຫຼືວ່າໃຫ້ທາງນ້ອງກໍເບິ່ງນຳເພີ່ມເຕີມກໍໄດ້ ໂດຍ ເນາະ. ກໍເປັນຜົນດີອີກຜົນໜຶ່ງເດ້ພີ່ນ້ອງ ສຳລັບວ່າທາງນ້ອງເພິ່ນເບິ່ງໜ້າງານ ກໍເພາະວ່າຊິໄດ້ມີປະສົບການ ໂດຍ. ຕິດຕາມໜ້າງານເນາະ. ໂດຍ. ບາງຄົນນີ້ບໍ່ເບິ່ງຫຍັງ ມີແຕ່ນັ່ງເບິ່ງຊີ້ນີ້ກໍ ໂອ້ ກໍບໍ່ຄັກປານໃດເດ້ເນາະ. ໂດຍ. ເອົາ ກໍດີແລ້ວເນາະ. ເຮົາຢາກເບິ່ງວ່າ ໂຕໃດງາມ ໂຕໃດບໍ່ງາມ ເຮົາກໍເລີຍຕາມຊ່າງໄປ. ແລ້ວເຮົາບໍ່ຮູ້ນຳ ແລ້ວບາງເທື່ອເຮົາກໍຖາມ ບາງເທື່ອກໍ ເຮົາກໍຈັບຊ່ອຍ ຫຼືວ່າໂຕຫຍັງເພິ່ນຢາກໄດ້ ເພິ່ນຢູ່ເທິງເດ້. ແມ່ນ. ເຮົາກໍຈັບຊ່ອຍ ແລ້ວອີກພໍ່ເຖົ້າອີກ ພໍ່ຊ່າງອີກອັນໜຶ່ງກໍຢູ່ຕາລ່າງເດ້ ຄອຍເອົາຈັບໃໝ່. ອັນນີ້ກໍຄືອັນນ່າ ຄືທີ່ວ່າມື້ຍໍຫັ້ນເນາະ. ໂດຍ. ຕອນທີແລກບໍ່ຊຽງກໍບໍ່ໄດ້ຮູ້ເລີຍພີ່ນ້ອງ ມື້ຍໍແຫຼະ ຫຼວງພໍ່ວ່າ ເອົ້າ ບໍ່ຊຽງ ອັນຊ່າງເພິ່ນຄືຍົກໄປໂພດເລີຍ ບໍ່ຊຽງກໍເລີຍຟ້າວແລ່ນມາແຫຼະມື້ນັ້ນນະ. ໂດຍ. ອັນນີ້ນ້ອງເພິ່ນກໍເປັນຄົນແນະນຳບອກພີ່ນ້ອງ. ໂດຍ. ເອົາ ແລ້ວກໍດີແລ້ວບັດນີ້ເນາະ. ໂດຍ. ແຕ່ວ່າຍອມຮັບວ່າໄວພີ່ນ້ອງເອີຍ ໄວເດ້. ແມ່ນ. ປໍ ສາມມື້ນີ້ເນາະ. ຂ້ອຍບໍ່ຄິດເລີຍວ່າຊິໄວແຮງ. ມີແຕ່ວ່າຫັ້ນແຫຼະ ທີມງານເຮົານຳອຸປະກອນມາໃຫ້ໄວໆເນາະ ຊ່າງເພິ່ນ ໂດຍ ອະໄລຕໍ່ອະໄລທີ່ວ່ານັ້ນ ບໍ່ໃຫ້ເພິ່ນລໍ ແລ້ວມີແຕ່ໃຫ້ເພິ່ນຈັບໆໃສ່ເລີຍ ແບບນັ້ນຍັງໄວ ໂດຍ ງານນະ. ແຕ່ບໍ່ພໍ ຄືຊິໄມ້ເສັ້ນນີ້ອ້າຍ ບໍ່ພໍ. ໄມ້ 18 ນັ້ນ ອັນທາງທີມງານອ້າຍກໍປຶກສາກັນແລ້ວວ່າໃຜຊິຮັບຜິດຊອບ ໂດຍ ໂຕນີ້ເນາະ. ໂດຍ. ແຕ່ວ່າ ຍ່າງມາພີ້ກ່ອນກໍໄດ້ ແຕ່ວ່າທາງອ້າຍນີ້ ງົບທີ່ວ່າທາງອ້າຍຫຼອງເພິ່ນຝາກມານີ້ ທັງເບິດທັງມວນນັ້ນ ລວບລວມທັງຄ່າຊ່າງ ແລ້ວກະຄ່າໃຊ້ຈ່າຍມື້ນີ້ 44 ລ້ານ ໂດຍ ເນາະ. ໂດຍ 44 ລ້ານ ແຕ່ວ່າແຈ້ງກັບທາງບ່າວປະທານແລ້ວກິນພີ່ນ້ອງ 44 ລ້ານແຫຼະ ມື້ນີ້ລົບໂຕນີ້ອອກໄປແລ້ວ ອັນນ່າ 15 ລ້ານ. ໂດຍ. ອັນນີ້ກໍຈັກພໍບໍ່ພໍແລ້ວນີ້ ບັດນີ້ພີ່ນ້ອງ ໄມ້ຜາຊິລາໃຫ້ຊ່າງເພິ່ນດຳເນີນການໄປກ່ອນ. ໂດຍ. ແລ້ວບັດນີ້ເຫຼືອຢູ່ 29 ລ້ານ. ໂດຍ. ແລະທີ່ເຮົາຄຸຍນຳກັນກ່ອນໜ້ານະວ່າຢາກໃຫ້ຄ່າຊ່າງນັ້ນ 25 ລ້ານ ແຕ່ວ່າບັດເຮືອນນ້ອງປັອບມັນມີເພີ່ມໄປຂ້າງໜ້າ ປິດໜ້າຕ່າງໂຕມີຊ່ອງລັອກ ແລ້ວກໍໃສ່ປະຕູໃຫຍ່. ໂດຍ. ກໍເລີຍຢາກເພີ່ມໃຫ້ທາງພໍ່ຊ່າງນັ້ນອີກລ້ານໜຶ່ງພີ່ນ້ອງ ເປັນ 26 ລ້ານ. ໂດຍ. ເພາະວ່າຢາກເຮັດໃຫ້ເຫັນໃຈລາວນຳແດ່ນະພີ່ນ້ອງ ເພາະວ່າໜ້າງານມັນເພີ່ມຫັ້ນນະ ເພາະວ່າມັນ ໂດຍ ແຕກຕ່າງກັນຫຼາຍກັບເຮືອນທີ່ຜ່ານມາເນາະ. ໂດຍ. ກໍ 26 ລ້ານ ບັດນີ້ເຫຼືອຢູ່ 3 ລ້ານ ແລ້ວກໍເກັບໄວ້ກ່ອນ ເກັບໄວ້ຊະລໍໄມ້ຝາຊະລາໂຕນີ້ແຫຼະ. ໂດຍ. ເນາະ ທີ່ເຫຼືອກໍອັນນ່າ ໄມ້ຝາ ໄມ້ທີ່ວ່າ 18 ກັບ 20 ປາຍໂຕ ກັບ 5 ຄູນ ອັນນ່າ ໄມ້ເຮັດບັນໄດນີ້ ກໍດຽວທີມງານໃຜທີ່ມີງົບກໍຊື້ມາເນາະ. ໂດຍ. ແລ້ວບໍ່ຊຽງກໍຊິເກັບໄວ້ກ່ອນພີ່ນ້ອງເອີຍເນາະ ປະມານນັ້ນແຫຼະ ເພາະວ່າໃຫ້ຄ່າຊ່າງນຳແດ່. ໂດຍ. ໄປ ຫັ້ນແຫຼະ ປະມານນັ້ນເນາະ. ໂດຍ. ເອົາ ຍ່າງມາເບິ່ງພີ້ກ່ອນ. ໂອ້ ເນາະ ເສດໄມ້ນີ້ເຈົ້າເກັບເອງເລີຍບໍ່ນີ້ນະ? ໂດຍ. ອໍ ເອົາໄວ້ເຮັດຕຽງເນາະ. ເຮັດຕຽງນັ່ງ. ເຮັດຕຽງນັ່ງບໍ່? ເຮົາວ່າຊິດັງໄຟ. ໂອ້ ບໍ່ ອັນໂຕຍາວໆນີ້ເອົາເກັບໄວ້ກ່ອນກໍໄດ້. ໂດຍ. ລາງເທື່ອໄດ້ເຮັດຕຽງ ລາງເທື່ອໄດ້ປະກອບ. ໂດຍ. ອັນໂຕສັ້ນໆນະ ເອົາໄປຈຸໄດ້ກໍໄດ້ ໂຕສັ້ນໆ. ໂດຍ. ເອົາ ມື້ອື່ນເປັນວັນຈັນ ລຸ້ນນຳກັນອີກມື້ທີສີ່ເນາະ. ໂດຍ. ມຸງຫຼັງຄາ ໂອ້ ຄັກແລ້ວ ຫຼັງຄາສີຫຍັງເນາະ? ສີຟ້າ. ສີຟ້າ? ສີນ້ຳເງິນນີ້ແຫຼະ. ສີຄືເທິງຟ້ານີ້ບໍ່? ໂອ້ ຫັ້ນເດ. ໂອ້ຍ ສີມັກເດ້ນີ້. ສ່ວນຫຼາຍຊື້ມີແຕ່ສີນີ້ເດ້ ແຕ່ລະ ໂດຍ ເຮືອນນະ. ໂອ້ ໂອເຄເລີຍເນາະ. ເຈົ້າເລືອກເອງບໍ່ນີ້ນະ? ໂດຍ. ກະມີທັງ FC ນຳແດ່ ແລ້ວກະລາຍ ບາງຄົນກະສີສົ້ມ ບາງຄົນກະສີຟ້າ ແຕ່ວ່າຂ້ອຍເຫັນວ່າສີຟ້ານີ້ແລ້ວ ຂ້ອຍເຫັນງາມ. ສີສົ້ມນີ້ແຫຼະ ເອີຍ ບໍ່ແມ່ນ ສີຟ້ານີ້ແຫຼະເນາະ. ໂດຍ ສີແບບຄືອັນຜ້າໄປຕັງນີ້. ໂດຍ ສີມັນຈະຮຸ່ງ ສ່ວນຫຼາຍ ແຕ່ສີສົ້ມນີ້ມັນຄືແບບ ບັດປີຜ່ານໄປແລ້ວນີ້ຈືດໄດ໋. ແມ່ນ ມັນຈືດໄວ ກໍເລີຍແບບວ່າບໍ່ຢາກໄດ້ ຄືກັບສີແຜ່ນໄມ້ສາລານີ້ແລ້ວ. ໂອ້ຍ ຄ່ຳມາບັດຍຸງຫຼາຍນີ້ເນາະ. ແມ່ນ ໂພດເດ້ນີ້ພີ່ນ້ອງ. ໂດຍ. ໂອ້ ເນາະ. ຢູ່ໃຈດີໆນີ້ເນາະ ເຮືອນ ໂດຍ ຄັກດີໆ ພີ່ນ້ອງ. ໂດຍ. ຄັນວ່າເພີ່ມຂຶ້ນໄປອີກແມ່ນຊ່ຳມັນເຮືອນໃນປັ່ນນະ ຕຸ່ມເລີຍ. ໂດຍ. ເອົາ ດຽວລໍອັນທາງແປ້ນກໍລໍກ່ອນເນາະ. ໂດຍ. ວ່າຊິຈັ່ງໃດພີ່ນ້ອງ ວ່າຊິຂາດບໍ່ ຫຼືວ່າຈະໄດ້ໃຫ້ຊ່າງເພິ່ນອັນມຸງໄປຕໍ່ກ່ອນ. ໂດຍ. ຊ່ອຍກັນຫັ້ນແຫຼະພີ່ນ້ອງເນາະ ອັນນ່າ ໂດຍ. ເພາະວ່າອັນໃດມັນດີມັນງາມເນາະ ທີມງານເຮົາເຂົ້າມາ ໃຜເຂົ້າມາກ່ອນກະເບິ່ງນຳກັນຫັ້ນແຫຼະ. ໂດຍ. ບິດມັນບ້ຽວ ຫຼືວ່າຈັ່ງໃດກະບອກຊ່າງເພິ່ນ. ໂດຍ. ຄືຊຽງກໍຈະເຂົ້າມາຊ່ວງປະມານ 8 9 ໂມງແຕ່ລະມື້ກະ ແຕ່ວ່າມື້ນີ້ກໍມາຊ່ວງຕອນແລງ ເພາະວ່າເຮົາບໍ່ໄດ້ເຂົ້າມາເບິ່ງຕອນແລງຈັກເທື່ອນະພີ່ນ້ອງເນາະ. ໂດຍ. ໄປຊະເນາະ ໄກ່ກໍຄັນແລ້ວ ມີແຕ່ວ່າອ້າຍຊິລາກ່ອນບາດນີ້ເດີ. ໂດຍ. ມື້ອື່ນຈັ່ງວ່າກັນເນາະ. ໂດຍ. ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກໍທາງ FC ທີ່ໄດ້ມາຮັບຊົມຄລິບນີ້ເດີ. ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ໂອເຄ ພີ່ນ້ອງ ມື້ນີ້ຕອນແລງວັນທິດເນາະ. ໂດຍ. ໂອ້ ໂອເຄເນາະ ອັນນັ້ນດຽວຈັ່ງວ່າກັນພີ່ນ້ອງເອີຍ. ໂອ້ ເນາະ ທຶມເລີຍນີ້. ໂອ້ ມີແຕ່ມຸມນີ້ແຫຼະ ຄັນວ່າມຸມນັ້ນມັນຊິມືດພີ່ນ້ອງເອີຍ ເບິ່ງກ່ອນ. ເອົາ ຫັ້ນແຫຼະພີ່ນ້ອງເນາະ ມື້ອື່ນຈັ່ງເຂົ້າມາຕິດຕາມເບິ່ງນຳກັນອີກມື້ທີສີ່ ມື້ນີ້ແຫຼະພີ່ນ້ອງເນາະ ວົນວຽນມາຄ່ຳຢູ່ນີ້ມື້ນີ້ ມື້ອື່ນຈັກຊິຄ່ຳຢູ່ໃສແລ້ວມື້ອື່ນນີ້ພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ.